ປ່ອຍຫ້ອງນີ້ໂລ່ງເນາະ. ໂດຍ. ແລ້ວແນມເຫັນທາງແມ່ນບໍ່? ໂອ້ຍ ແນມເຫັນທາງ. ໂອ້ ບໍ່ເຫັນ. ຄຳແນມທາງນີ້ເດ້ ແນມທາງນີ້ກໍເບິ່ງຫຍັງນີ້ ເບິ່ງຫຍັງນີ້ ເພາະວ່າທາງນີ້ມັນດິນມັນດຸບເດ້. ອໍ ນີ້ກໍເຮົາຖົມ ບາດນີ້ເຮົາຈອງໄຕ່ພຸ້ນເລີຍນ້ຳ. ເອົາ ພີ່ນ້ອງເອີຍ ຝົນຕົກແຮງອີ່ຫຼີເນາະ ມາມື້ນີ້ປຽກເປ້ຍເບິດ ຊ່າງເພິ່ນກັບເບິດແລ້ວ ພີ່ນ້ອງເອີຍ ຂຶ້ນໂຄງໄດ້ຫຼາຍເຕີບແລ້ວ ມື້ອື່ນນີ້ກໍໜ້າຈະແລ້ວ ແລ້ວກໍຈັ່ງສັ່ງເລື່ອງຫຼັງຄົງຫຼັງຄາມາ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກໍຄືເລື່ອງຊິເອົາລະບຽງໄວ້ທາງນີ້ນີ້ກະ ທາງບ່າວບຸນສາລະວັນກໍໄດ້ປຶກສາກັບອາຈານລາວແລ້ວ ດຽວຈັ່ງມາຄຸຍກັບຊ່າງເພິ່ນໃໝ່ມື້ອື່ນເນາະ ເພາະວ່າທາງປະຕູເພິ່ນນີ້ ເພິ່ນມັກທາງນີ້ ເພື່ອຊິຄອຍທາງ ພີ່ນ້ອງເອີຍເນາະ. ຖ້າໄປທາງນັ້ນນີ້ ຄອຍພູເຂົາ ພີ່ນ້ອງເອີຍເນາະ. ທາງປະຕູລາວນີ້ມັກທາງນີ້ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັນຕອນຝົນຕົກເຊົາ ພີ່ນ້ອງເອີຍເນາະ. ໂອ້ ທາງເພິ່ນມາພໍດີ ພີ່ນ້ອງເອີຍ. ເອົາເນາະ ງາມກໍບໍ່ໄດ້ງາມ ກໍຕົກຕາກ່ອນ. ຮະ ເຮັດໄດ້ຕູ້? ໂດຍ ເອົາ ສະບາຍດີເດີຕູ້ເດີ. ໂດຍ ໂດຍ. ໃຫ້ລືມເນາະ ອັນບ່າວບຸນສາລະວັນລາວສອນນະ. ໂດຍ. ແລ້ວເຮັດໄດ້ຕໍ່ ເຮັດໄດ້ຕໍ່ ຈື່ໄດ້ຢູ່ບໍ່? ໂດຍ. ເຮີ້ຍ ເພິ່ນສອນນີ້ໄດ້ເວັນນີ້ນະ ເຮົາລືມ ເດ້ ເດ້ ເດ້. ອັນນີ້ ເອົາ ໂດຍ ເອົາ ສາທຸ ເອົາ ເອົາເນາະ. ໂດຍ. ມື້ນີ້ກໍກັບມາກໍຊ່າງເພິ່ນກໍເລີກແລ້ວເນາະ. ໂດຍ. ຝົນຕົກແຮງເນາະ. ໂດຍ. ໂອ້ຍ ໂດຍ ໂດຍ ເພິ່ນເມືອແຕ່ເຫິງແລ້ວບໍ່? ບໍ່. ຮະ? ເມືອຈັກໜ້ອຍນີ້ມັນເມືອ. ເມືອຈັກໜ້ອຍນີ້. ໂດຍ. ຫາກໍເມືອ ເມືອ. ໂອ້ ເບິ່ງຝົນຕົກແລ້ວເມືອເລີຍ. ຝົນຕົກແລ້ວເມືອເນາະ. ເລື່ອງນີ້ນີ້ ທາງຢູ່ນີ້ກໍຕາມເລື່ອງໝູເຮັດແລ້ວ. ໂອ້ ເຈົ້າຖາມກ່ອນ. ໂດຍ. ຖາມເຮົາກໍປ່ຽນໜ້າກໍໄດ້ ເຮົາບໍ່ໄດ້ຕິໝູ. ໂອ້ ຫັນໜ້າທາງນັ້ນກໍໄດ້ ໄດ້ ທາງນີ້ກໍໄດ້ ໄດ້. ອໍ ຕາມເຮັດ. ເຮີ້ຍ ເຈົ້າວ່າຢາກຄອຍເບິ່ງທາງທາງນີ້ແມ່ນບໍ່? ເຮົາລູກເຮັດເຮົາ ກັນໝູເຮັດງາມໆ ເຮົາຢາກເຮັດ ຢາກໄດ້ທາງນີ້ ເບິ່ງໝູເບິ່ງຄົນໄປ. ແລ້ວໄປທາງໄປນີ້ແລ້ວ ໄປຂຶ້ນເຮືອນເລີຍ. ນັ້ນ ເວົ້າງ່າຍເຮັດລະບຽງທາງນີ້. ໂດຍ. ບໍ່ແມ່ນທາງນັ້ນ ບໍ່ແມ່ນທາງນັ້ນ. ໂອ້ ເຮັດນີ້ ແຕ່ວ່າໄປຊະຂຶ້ນເບິ່ງເນາະ ເປັນຈັ່ງໃດ ກໍຄືລາວ ຄວາມໝາຍລາວຢາກໄດ້ລະບຽງທາງນີ້ເບິ່ງທາງເນາະ. ນີ້ເດ້ ອັນນີ້ນະ ຂຶ້ນທາງນີ້. ເອົາ ຂຶ້ນທາງນີ້ ເອົາ ໂດຍ ເອົາ ເປັນທາງນີ້ ນີ້ຄວາມໝາຍອັດ ອັດທາງນີ້. ໂດຍ. ອັນນີ້ ນີ້ ອັດ ອັດ. ໂດຍ. ອັນນີ້ ນີ້ ປ່ອຍ ອັນນີ້ປ່ອຍ. ໂດຍ. ໂອ້ ອັນນີ້ ນີ້ ອັດ ນີ້ ອັນນີ້ ປ່ອຍ ນີ້ ປ່ອຍ ປ່ອຍ. ບາດນີ້ອັດ ນີ້ ອັນນີ້ກໍອັດ. ນອນກໍຢູ່ນີ້ກໍໄດ້ ນອນຢູ່ພຸ້ນກໍໄດ້. ນອນຢູ່ນີ້ກໍໄດ້. ໂດຍ. ນີ້ ອັດ ອັນນີ້ ອັດ ນີ້ ເອົາ ອັດ ອັນນີ້ອັດ. ໂດຍ ອັດ. ທາງນີ້ກໍອັດເນາະ. ໂດຍ. ອໍ ຕາມຈິດໃຈ ຕາມມັກ ຕາມມັກ. ໂດຍ ຕາມເຈົ້າມັກອັນນີ້ນະ. ຕາມເພິ່ນຢາກເຮັດນະ. ອໍ ເຮົາບໍ່ໄດ້ເວົ້າ ເຮົາບໍ່ໄດ້ຕິໝູເດ້ ເຮົາບໍ່ໄດ້ຕິ ແຕ່ວ່າຄວາມໝາຍເຈົ້າຢາກປ່ອຍຫ້ອງນີ້ໂລ່ງເນາະ. ໂດຍ. ແລ້ວແນມເຫັນທາງແມ່ນບໍ່? ໂອ້ຍ ແນມເຫັນທາງ. ໂອ້ ບໍ່ເຫັນ. ຄຳແນມທາງນີ້ເດ້ ແນມທາງນີ້ກໍເບິ່ງຫຍັງນີ້ ເບິ່ງຫຍັງນີ້ ເບິ່ງແຕ່ພູ ເບິ່ງແຕ່ພູ. ຂຶ້ນແຕ່ມາແຕ່ພຸ້ນກໍເບິ່ງແຕ່ພູໄດ້. ນີ້ສວນກ້ວຍນີ້ ໂອ້ ສວນໝາກ ນັ້ນ ອັນນີ້ແບບເຈົ້າຈອດລົດເຫັນ. ໂອ້ ຈອດລົດມາໄດ້ເຫັນລົດນີ້ເນາະ ເຫັນລົດ. ນັ້ນ ຄວາມໝາຍເຮົາກັບເຈົ້າ ເຮົາບໍ່ໄດ້ຕິເຮົາ. ບໍ່ໄດ້ຕິກັນເດ້ ໂດຍ ໃຜຢາກມັກ ມັກ ເຮົາບໍ່ໄດ້ຕິໝູ ດອກ ບໍ່ໄດ້ຕິວ່າເພິ່ນຊິເຮັດຂ້າງໃດໃຫ້. ໂດຍ. ແຕ່ວ່າຄວາມອັນວ່າໝາຍເຈົ້ານີ້ຢາກປ່ອຍຫ້ອງນີ້ໂລ່ງ. ໂດຍ. ແຕ່ວ່າຊິປ່ອຍຂ້າງນັ້ນກໍໄດ້ ໄດ້. ບໍ່ໄດ້ຕິດອກ ບໍ່ໄດ້ຕິ. ໂດຍ. ເຮົາກໍໄດ້ເຮືອນນອນກັນແລ້ວ. ໂດຍ. ເອົາເລື່ອງອັນວ່າອັນນີ້ນະ ດຽວເພິ່ນຍັງຊິອັນວ່າເບິ່ງກັນອີກນອນ ໃຫ້ເພິ່ນອັນວ່າຄຸຍກັນແລ້ວ ແຕ່ວ່າເພິ່ນຄົບກັນແລ້ວລະ ດຽວເພິ່ນຈັ່ງຊິປ່ຽນໃຫ້. ໂດຍ. ເອົາທາງນີ້ ໂດຍ ເປັນທາງອັນວ່າ ລະບຽງ. ໂດຍ ເນາະ ທາງນີ້ເປັນທາງໂລ່ງ. ໂດຍ ທາງນັ້ນນະ ໜ້າຈະໃສ່ວົງກົບ. ໂດຍ ປະຕູໜ້າຕ່າງ. ໂດຍ ເນາະ ດຽວເພິ່ນອັນນ່າເຮັດໃຫ້. ໂດຍ ເນາະ. ໂດຍ ບໍ່ຍາກ ບໍ່ຍາກຈັກໜ້ອຍ. ໂດຍ ເຮົາບໍ່ໄດ້ຕິດອກ. ໂດຍ ບໍ່ຕິ. ໂດຍ ບໍ່ຕິ. ໂດຍ ໂດຍ ເຮົາບໍ່ໄດ້ເວົ້າຫຍັງດອກ. ເອົາ ເຮົາເຮັດແບບນັ້ນ ເຮົາຢູ່ແບບນັ້ນ. ແບບໃດກໍໄດ້. ແບບໃດກໍໄດ້. ແຕ່ຄວາມໝາຍຢາກເບິ່ງທາງເນາະ. ໂດຍ ຄວາມໝາຍຢາກເບິ່ງທາງ ແບບເຈົ້າຈອດລົດນີ້ເຫັນ. ເຫັນເນາະ. ໂດຍ ຄຳວ່າທາງນັ້ນຈອດລົດບໍ່ເຫັນ. ບໍ່ເຫັນເລີຍ. ເບິ່ງຢູ່ພຸ້ນແບບສຸດແລ້ວ. ໂດຍ ບໍ່ຍາກດອກ ດຽວເພິ່ນອັນນ່າແກ້ໄຂໃຫ້ເນາະ. ໂດຍ ດຽວເບິ່ງກ່ອນພີ່ນ້ອງເອີຍ ທາງນີ້ກໍມີແຕ່ທາງບ່າວບຸນສາລະວັນກັບອັນວ່າ ອາຈານລາວເພິ່ນຊິປຶກສາກັນ. ປຶກສາກ່ອນ ເພາະວ່າທາງບ່າວບຸນກະ ງາມກະງາມ ຄື ໂດຍ ຂຶ້ນທາງໄດ້ກະໄດ້ ເຮົາບໍ່ໄດ້ຕິດອກ ໃນສ່ວນນີ້ເນາະ. ໂດຍ ກໍມີແຕ່ຖ່າຍທຳເນາະ ຕາມ FC ເພິ່ນແນະນຳ. ໂດຍ ພີ່ນ້ອງເອີຍເນາະ. ມື້ນີ້ກໍຖືວ່າຂຶ້ນແລ້ວແລ້ວທາງນີ້ ພີ່ນ້ອງ ໂດຍ ຕັດຫຍັງແລ້ວແລ້ວ. ແລ້ວເນາະ ນີ້ ຍັງເຫຼືອແຕ່ຝັ່ງນັ້ນ ມື້ອື່ນເຊົ້າມາກໍ ແມ່ນ ມື້ອື່ນຊ້ຳ ຍັງແຕ່ຝັ່ງນີ້ແຫຼະ. ແມ່ນແລ້ວ. ແລ້ວ ແລ້ວລະແມ່ນເພິ່ນຊິຕີເສັ້ນ. ໂດຍ ຕະກີ້ນະ ຄືຄວາມໝາຍເພິ່ນຊິໃສ່ລູກຕິ່ງອັນນີ້ເນາະ. ໂດຍ ລູກຕິ່ງມານີ້. ໂດຍ ມາຮອດເຄິ່ງໜຶ່ງນີ້. ໂດຍ ເພິ່ນຊິໃສ່ເຄິ່ງນີ້ນີ້. ໂດຍ ໃສ່ໄປນີ້ນີ້. ໂດຍ ເນາະ. ເພາະວ່າຍ່າງມານີ້ມັນເປັນປະຕູເຂົ້າເດ້. ໂດຍ ກະໄປຢູ່ພຸ້ນ. ແມ່ນກັນຫັ້ນ. ໂດຍ ນີ້ ແຕ່ບາດນີ້ເຮົາກໍຊິໃສ່ຫັ້ນມານີ້. ໂດຍ ໃສ່ຫັ້ນມານີ້ ຕິ່ງໄປເລີຍກໍໄດ້ບາດນີ້. ໂດຍ ແກ້ໄຂງ່າຍໆ ບໍ່ຍາກຈັກໜ້ອຍ. ໂດຍ ເນາະ. ໂດຍ ເຈົ້າແນມມາກໍເຫັນທາງບາດນີ້ນະ. ໂດຍ ບໍ່ຍາກດອກ. ໂດຍ ເນາະ. ໂດຍ ດຽວເພິ່ນແກ້ໄຂໃຫ້. ໂດຍ ກະຕາມໃຈເພິ່ນພີ່ນ້ອງເອີຍເນາະ. ໂດຍ ແຕ່ວ່າລາວກໍບໍ່ໄດ້ຕິດອກພີ່ນ້ອງເອີຍ ແຕ່ຄວາມໝາຍຄືລາວຢາກເບິ່ງທາງເນາະ. ຖ້າ ໂດຍ ທາງນີ້ລະ ລາວໄດ້ເບິ່ງຕົ້ນກ້ວຍລາວວ່າ. ໂດຍ ເບິ່ງຕົ້ນກ້ວຍກໍໄດ້. ເບິ່ງຕົ້ນກ້ວຍກໍໄດ້ ເນາະ ໄດ້ກ້ວຍກໍໄດ້. ເບິ່ງພູເຂົາເນາະ. ໝູ່ກໍບໍ່ໄດ້ເຫັນແລ້ວ. ໝູ່ກໍບໍ່ໄດ້ເຫັນ. ອັດໝົດແລ້ວ. ອັດເບິດ ໝູ່ບໍ່ເຫັນບໍ່? ບໍ່ເຫັນ. ຖ້າວ່າ ຖ້າປ່ອຍທາງນີ້ນະໝູ່ເຫັນເນາະ. ໝູ່ເຫັນ. ຂຶ້ນທາງພຸ້ນ ທາງນີ້ລະໝູ່ເຫັນ. ໂດຍ ເອົາ ບໍ່ຍາກ ເຮົາບໍ່ໄດ້ຕິໝູ່ດອກ ເຮັດແບບນັ້ນກະເຮົາຢູ່ ເຮົາບໍ່ໄດ້ຕິໃຜ. ຕາມຈິດໃຈເຈົ້າແຫຼະ. ໂດຍ ເອົາ ດຽວເພິ່ນ ມີແຕ່ມື້ອື່ນເພິ່ນຊິເລັ່ງເຮັດໃສ່ໂຕນີ້ ແລ້ວແມ່ນສັ່ງແຜ່ນອາລູຊິງມາ. ໂດຍ ນີ້ເພິ່ນຊິຕັດພວກນີ້ກ່ອນ ແລ້ວເພິ່ນຈັ່ງຊິວັດວ່າໃຊ້ຈຳນວນຈັກແຜ່ນ ຈັກແຜ່ນ ຄວາມຍາວເທົ່າໃດເນາະ. ວ່າຈັກແມັດພີ່ນ້ອງເອີຍເນາະ ເພາະວ່າທັນໄດ້ວັດແລ້ວ. ມື້ນີ້ກໍຝົນຕົກລົງກ່ອນເນາະ ປຽກໆ ເບິດ. ກໍບໍ່ມີຝົນຕົກນີ້ ມັນເຮັດແລ້ວແຫຼະ. ຖ້າຝົນບໍ່ຕົກນີ້ເຮັດແລ້ວເນາະ. ໂອ້ ເຮັດແລ້ວ. ເພິ່ນເຮັດແລ້ວເລີຍມື້ນີ້. ນີ້ຝົນຕົກເພິ່ນໄດ້ເມືອເນາະ. ເມືອ. ຖ້າວ່າໃສ່ຫຼັງຄາແລ້ວນີ້ ຝົນຕົກເຮົາກໍສາມາດເຮັດໄດ້ຢູ່ເນາະ. ໂດຍ ແຕ່ອັນນີ້ມັນເຮັດບໍ່ໄດ້ ເພາະວ່າຝົນຕົກພີ່ນ້ອງເອີຍເນາະ. ກໍຖືວ່າເພິ່ນກໍເລັ່ງລີບຢູ່ໃດ໋ເນາະ. ໂດຍ ແຄ່ສອງມື້ນະພີ່ນ້ອງເອີຍ ຖືວ່າຈວດຈາດຢູ່ ສອງມື້ຍັງໄດ້ຊ່ຳນີ້ເດ້ເນາະ. ໂດຍ ເພາະວ່າເລັ່ງມືທາງອັນວ່າຊ່າງເພິ່ນກໍເລັ່ງມືເພື່ອຊິໄດ້ໄປເຮັດໄຮ່ເຮັດສວນ. ໂດຍ ເນາະ ເພິ່ນກໍເລີຍເລັ່ງໃຫ້ທາງນີ້ໃຫ້ຟ້າວແລ້ວຫັ້ນລະ. ໝູ່ເວົ້າກັບເຮົາ ກໍເຮົາຢາກເຮັດແລ້ວນີ້ ເຮົາຢາກຊັກໄຮ່. ຢາກເຮັດສວນ ເຮັດອັນນັ້ນ ປູກເຂົ້າ. ເທົ່ານັ້ນ. ກໍໄປຕາມເລື່ອງເຈົ້າ ກໍໄປ ເຮົາບໍ່ໄດ້ຕິ. ໝູ່ເຈົ້າເວົ້າກໍ ໂອ້ຍ ຄົນລາວກໍເຮັດເຮືອນຢູ່ແລ້ວ. ເຈົ້າເວົ້າກໍປ່ຽນ ເຮັດປ່ຽນໃໝ່ລະ ຕາມເລື່ອງເຈົ້າ. ເຮົາກໍໄດ້ແຕ່ເຮືອນເຮົານອນແລ້ວ ບໍ່ໄດ້ຕິຫຍັງ. ບໍ່ໄດ້ຕິຫຍັງ. ໂດຍ ໂອ້ ໂດຍ ໂດຍ ເຂົ້າໃຈຢູ່ ເຂົ້າໃຈຢູ່ດອກ. ຂໍແຕ່ມີເຮືອນຢູ່ ເຮືອນຢູ່ເນາະ. ໂດຍ ຫ້ອງນີ້ຫ້ອງໜຶ່ງບໍ່? ກັ້ນຫ້ອງ ຊິກັ້ນຫ້ອງ ຫ້ອງໜຶ່ງບໍ່? ໂດຍ ໃຜຊິນອນຫ້ອງໃຫ້ ລູກຊາຍບໍ່ ຫຼືວ່າໃຜ? ນີ້ ຮະ? ນີ້ລູກສາວເຮົາ ລູກຊາຍລາວນອນຢູ່ນີ້. ວ່າກັ້ນຫ້ອງດຽວນະພໍດີ ພໍດີ. ຖ້າກັ້ນຫຼາຍຫ້ອງມັນຊິ ອັນນີ້ມັນຊິແຄບ. ໂດຍ ເນາະ. ທີ່ຈິງແລ້ວເພິ່ນກໍບໍ່ໄດ້ຊີຣຽສເລື່ອງຫ້ອງດອກ ຄົນທາງນີ້ພີ່ນ້ອງເອີຍ. ໂດຍ ເນາະ. ໂດຍ ບໍ່ຄ່ອຍ ອັນນ່າ ຄືເລື່ອງຫ້ອງປານໃດເນາະ. ໂດຍ ເພາະວ່ານອນປົກກະຕິກໍຍັງນອນຢຽດກັນໂລດເນາະ. ໂດຍ ລູກກໍຍັງແຕກແຕນເນາະ. ໂດຍ ເນາະ. ໂດຍ ຝົນຕົກແຮງພີ່ນ້ອງເອີຍ. ໂດຍ ຈັກໜ່ອຍກໍມາອີກແລ້ວນີ້ຜູ້. ຕຳຂະມິມ ຂະມິມມາອີກແລ້ວເນາະ. ບໍ່ມີຝົນຕົກນີ້ ແລ້ວບໍ່ເຮັດມື້ນີ້. ໂດຍ ແລ້ວເລີຍ ແລ້ວເລີຍ. ໂດຍ ຕົກໄປເນາະ. ນະ ເວົ້າກັບເຮົາ ເຮົາເມືອເດີ ຝົນຕົກ ໄປເມືອ ເມືອ ເມືອ. ເຈົ້າຢາກເມື່ອຍແລ້ວ ຢາກເຮັດເມືອ ມື້ອື່ນກ່ອນ. ໂດຍ ແລ້ວເພິ່ນກໍເລັ່ງຣີບ ໂດຍ ໄວຢູ່ ແຕ່ມັນຫາກຈັ່ງໃດ ຊ່ວງນີ້ມັນກໍຝົນຟ້າອາກາດເນາະ. ໂດຍ ຝົນຕົກພີ່ນ້ອງ ລະດູຝົນເດ້ ຈັກໜ່ອຍ ນີ້ ໄດ້ກ້າໄດ້ບຸ້ງກໍ ໂດຍ ດຳໄຮ່ດຳນາ ແຕ່ລະຄູ່ແຕ່ລະຄົນເນາະ. ໂດຍ ເລື່ອງທາງນີ້ຄືງາມກັບບໍ່ງາມ ເຈົ້າເວົ້າກ່ອນ. ງາມບ່ອນໃດບ່ອນໃດກໍເຮັດທາງນີ້ບໍ່ ເຮັດທາງນີ້ກໍໄດ້. ເຮົາບໍ່ໄດ້ຕິດອກເຮົາ. ໂດຍ ໂດຍ ກໍໝູ່ກໍຖາມເຮັດຊ່າງເຮືອນນີ້ແຫຼະ. ຖາມເຮົາ ເຮົາບໍ່ຮູ້ຈັກ ເຮົາໄດ້ແຕ່ເຮືອນນອນແລ້ວ ບໍ່ໄດ້ຕິໃຜ. ໂດຍ ແຕ່ຄວາມໝາຍລາວຢາກເບິ່ງທາງ ໂດຍ ເນາະ. ເນາະ ຄົນເຮົາ ເຮົາ ຕື່ນມາແລ້ວ ເປີດປະຕູແອດມາໄດ້ເຫັນລົດ ໂດຍ ຈອດຢູ່ທາງນະ ຄວາມໝາຍ. ໂດຍ ນັ້ນແຫຼະ. ຖ້າທາງນີ້ເປີດປະຕູແອດອອກມາແລ້ວ ໂດຍ ເບິ່ງຕົ້ນໄມ້ ໂດຍ ເບິ່ງຕົ້ນໄມ້ກໍສະບາຍເດ້ ສະບາຍ. ສະບາຍຈິດສະບາຍໃຈເດ້ເນາະ. ເບິ່ງກວ່ານີ້ຂຽວຊຸ່ມເຢັນໄປເບິດນີ້ ແນມໄປທາງໃດກໍ ເບິ່ງເຮັດເຮືອນງາມ ເຮືອນເຈົ້າກໍແບບເຮືອນເຮົາ. ເຈົ້າໄປເລາະທ່ຽວເມືອງທ່ຽວບ້ານ ຄ່າລົດລາງ ແລ້ວເມືອນອນຢູ່ນີ້ລະເຮືອນເຈົ້າ ເຮົາບໍ່ໄດ້ຕິ. ນັ້ນ ຂາດຄືນນີ້ ຮ້ອງ ລຽງເອີຍ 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 ເຮົາຢາກນອນເດີ ນອນເລີຍ ບໍ່ເປັນຫຍັງດອກ. ນັ້ນ ຄວາມໝາຍເຮົາ ເຮົາ ໂດຍ ເຮີກປະ ລົດໃຜບໍ່ນີ້ ເອົາ ມາ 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 ລົດໃຜນໍນີ້ ມາ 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 ເອົາໄປເຮືອນເຮົາ ຄືນນອນເມື່ອຍ ໃຫ້ໄດ້ ນອນພັກຜ່ອນເມື່ອຍ ເມື່ອຍ ພັກຜ່ອນເມື່ອຍ ມາ ໄປທາງໃດກໍໄປ ກິນເຂົ້າກ່ອນ ຮອດເຮືອນເຮົາ ຊິມີເຂົ້າໃຫ້ກິນຢູ່ບໍ່? ໂດຍ ມີແລ້ວ ມີແລ້ວບໍ່? ໂດຍ ມີຈັກເປົາຕອນນີ້? ນີ້ ມີແຕ່ສາມເປົາ. ຕອນນີ້ມີສາມເປົາບໍ່? ນີ້ ສາມບໍ່ນັ້ນນະ? ໂດຍ ໃສ ເອົາຂຶ້ນມາໃຫ້ສາມນະ ໃຫ້ສາມ ເຂົ້າເປົາໜຶ່ງ ອັນນີ້ກໍເປົາໜຶ່ງ ສອງນະ ສອງເປົາ ສອງນະນີ້ ເຈົ້າສາມມັນຕ້ອງໄດ້ສ່ຳນີ້ ໂດຍ ສາມ ນີ້ ອັນນີ້ສອງ ອັນນີ້ນະ ນີ້ສອງ ຈື່ໄດ້ແລ້ວບໍ່ເຮົາບັດນີ້? ຊື່ຫຍັງເຮົານີ້? ແຄ່ເຮົາລືມແລ້ວ ເຮົາ ໂອ້ຍ ໜ້ອຍດຽວ ໜ້ອຍດຽວ ເຮົາເວົ້າອອກ ແບບ ເຮົາຊື່ບຸນນີ້ ຊື່ບຸນນີ້ ອ້າວ ເຮົາຈື່ແລ້ວ ຊາວບຸນ ອັນນັ້ນຊາວບຸນບາດນີ້ ໂອ້ຍເນາະ ຊື່ບຸນ ຊື່ບຸນ ຈື່ບໍ່? ເຮົາຈື່ເບິ່ງນີ້ ໄລ່ເບິ່ງດູ ຈື່ໃຜແດ່? ນີ້ເຈົ້າ ເຈົ້າຫ້ອງເຮົາຮູ້ຢູ່ນຳກັນນີ້ ຊາວບຸນ ຊາວບຸນອີກແຫຼະ ຊາວບຸນ ອ້າຍບຸນ ເອົາ ອ້າຍບຸນ ອ້າຍຊຽງ ອ້າຍຊຽງ ກະຄົນໜຶ່ງ ເຮົາລືມແລ້ວ ລືມແລ້ວ ໂດຍ ເນາະ ບໍ່ເປັນຫຍັງຊັ້ນ ໂດຍ ເນາະ ເຮັດໄດ້ຊັ້ນລືມເດ້ ໂດຍ ຕາໜ້າເຮົາເຄີຍໄປ ເຮົາເຫັນ ມາຊື່ເຮົາບໍ່ຮູ້ຈັກ ໜ້ານີ້ຮູ້ຈັກ ໂດຍ ແຕ່ວ່າຊື່ນີ້ບໍ່ຈັກ ບໍ່ຈັກ ໂອ້ຍ ກໍບອກຄູ່ມື້ຢູ່ ໂດຍ ບອກເຊົ້າບອກແລງຢູ່ ໂດຍ ເນາະ ເອົາເນາະ ໂດຍ ແລະ ຊ່າງເພິ່ນມາເຮັດແຕ່ເຊົ້າມື້ອື່ນນີ້ກໍໄດ້ ໂດຍ ຝົນຕົກປຽກປຽກບໍ່ໄດ້ເນາະ ໄມ້ລາວກໍຄຸມໄວ້ພີ່ນ້ອງ ໂດຍ ໄມ້ພວກນີ້ເພິ່ນຕັດເພິ່ນຫຍັງຮຽບຮ້ອຍແລ້ວເນາະ ໂດຍ ຕັດແລ້ວ ເຈົ້າກໍມີແຕ່ຍື່ນໄມ້ເພິ່ນເນາະ ໂດຍ ຊ່ອຍເພິ່ນ ເຮົາຍື່ນ ເຮົາຊ່ອຍ ເຮົາ ໂອ້ຍ ເບິ່ງໝູ່ເຮັດ ເຮົາບໍ່ຮູ້ຈັກ ເຮົາກັນໄດ້ເຮືອນ ໄດ້ແຕ່ດັງແຕ່ປີນອນແລ້ວ ໂດຍ ເຮົາເວົ້າບໍ່ໄດ້ດອກ ເຮົາເວົ້າແທງນີ້ແທງກີ້ ເຮົາບໍ່ໄດ້ ເອົາເນາະ ມາເຮົາເວົ້າໜ້ອຍດຽວ ເຮົາຢາກ ເຈົ້າລົດຈອດແບບນີ້ກໍ ເຮົາເຫັນ ເຫັນ ເອົາ ມາ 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 ເຮືອນເຮົານີ້ ມາ ມາ ຂຶ້ນ ເຮືອນເຮົາ ຂຶ້ນ ນອນເມື່ອຍ ເຮັດໄຮ່ເຮັດໄປ ເຮັດທ່ຽວໄປທ່ຽວມາ ນອນເຮືອນເຮົາ ກິນເຂົ້າກ່ອນ ຊ່າງໃດຢາກໄປ ໄປ. ເວົ້າກັບເຮົາກ່ອນໄປ. ເອົາ ໂດຍ ໂດຍ ເອົາ ແນວນັ້ນ. ໂດຍ. ເຮືອນເຈົ້າລະຄືງາມເຮືອນເຮົາແລ້ວ ແນວນັ້ນ. ຄວາມໝາຍລາວຄືໄຖລົດມາແລ້ວຈອດຈຶກມາແລ້ວ ໂອ້ ມາ ມາຫຼິ້ນມາລົມມາພັກກິນເຂົ້າກ່ອນ ລາວວ່າ. ໂດຍ ລາວແນມເຫັນໂລດເດ້ນີ້ ລາວແນມເຫັນ. ໂດຍ ແນວນັ້ນ. ເອົາ ເນາະ ຮ້ອນບາດນີ້ເນາະ. ໂດຍ ຝົນຕົກເຊົານະ. ງາມກໍບໍ່ໄດ້ ງາມກໍຕາມທີ່ເຈົ້າ ຢາກປ່ຽນທາງໃດກໍໄປ. ປ່ຽນທາງໃດກໍໄປ. ໂດຍ. ບໍ່ມານອນເຝົ້າບໍ່ມື້ນີ້? ບໍ່ ເຮົານອນຢູ່ພຸ້ນ. ມານອນເຝົ້າເປັນຫຍັງນີ້? ໂອ້ຍ ປຽກ. ຮະ? ປຽກໝົດ. ປຽກບໍ່? ໂດຍ. ຢ້ານວ່າເພິ່ນມາແບກໄມ້ໄປນີ້. ເຮົາ ໂອ້ຍ 12 ໂມງກະເຮົາໄປເບິ່ງ. 12 ໂມງຈະມາເບິ່ງ. ໄປທ່ຽວ. ເນາະ. ເຮົາໄປສັກໄປສາຍ ລູກເຮົາຮ້ອງ ໄປ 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 ໄປ. ໝູ່ເຂົາໄປ ເຮົາເມືອ. ໂດຍ ໄປ ສະລົງ ມານີ້ເນາະ. ໂດຍ. ນີ້ລົງທາງນີ້ ນີ້ເນາະ. ບໍ່ຈື່ອີກແລ້ວຊື່ນີ້. ຈັ່ງໃດກໍບໍ່ຈື່. ຈື່ໜ້ອຍດຽວຈະລືມ. ຈື່ໜ້ອຍດຽວ. ໂດຍ ຈື່ໜ້ອຍດຽວລືມ. ຈະລືມກໍລືມເນາະ. ໂດຍ. ໂພດໂພເຈົ້ານີ້. ເຫັນໜ້າຄືຈື່. ເຫັນໜ້ານີ້ຈື່. ໂດຍ. ຊື່ນີ້ບໍ່ຈື່. ຊື່ບໍ່ໄດ້ຈື່. ຈື່ແຕ່ອາຊ່າງບໍ່? ໂດຍ. ລົງກ່ອນ. ຮຶບ ຮຶບ ຕົກແຮງເຕີບ. ແຕ່ກົກອາຊ່າງໄປກໍບໍ່ໄດ້ຈື່ເຮົາ. ນີ້ມັນໄຫ້ນີ້ເດ້. ຮະ? ແມ່ນຫຍັງນີ້ນະ? ນີ້ ມັນໄຫ້ນີ້. ໃສ່ຄໍນີ້ບໍ່? ໃສ່ຄໍນີ້ ເຈົ້າຈື່ເດີ ອາຊ່າງໄຫ້. ອາຊ່າງບໍ່ໄຫ້ນີ້? ໂອ້ ນີ້ເຈົ້າຈື່. ມັນເຫັນໄຫ້ ອ້າວ ອາລຽກ ອາລຽກ ມາ ມາພີ້. ເບິ່ງນີ້ລະ ເຈົ້າ ລືມແລ້ວໄປກາຍລົດ. ໂອ້ ບໍ່ເຫັນອັນນີ້. ອ້າວ ອາລຽກ ເຮັດແລ້ວເຮົາໄປກາຍລົດເຮົາ. ໂດຍ ໂດຍ. ລົບມາອີກ. ແລ້ວມີແຕ່ຂຸດຄອງເດີນີ້ເດີ. ໂດຍ. ນີ້ ມາພີ້ ນີ້ໄປເບິ່ງທາງເມຍເຈົ້າເນາະ ຊັ້ນນ້ຳມັນຊິຖ້ວມ. ໂດຍ. ນ້ຳຊິເຂົ້າຕາລ່າງເດ້ ຄັນເຈົ້າບໍ່ອັນ ບັດອັນນັ້ນແລ້ວເຮືອນແລ້ວຊານອີ່ຫຼີ ຕ້ອງຫາຂີ້ດິນມາໃສ່ພ້ອມອັນນີ້. ໂດຍ. ຄັນຊັ້ນມັນຊິອັ່ງຂີ້ໄດ້ນີ້. ໂດຍ. ເພາະວ່າທາງນີ້ມັນດິນມັນດຸບເດ້. ອໍ ນີ້ກໍເຮົາຖົມບາດນີ້ເຮົາຈອງແຕ່ພຸ້ນເລີຍນ້ຳ. ໃຫ້ມັນໄຫຼອອກພຸ້ນເລີຍ. ໂດຍ ໄຫຼຮອດພຸ້ນເລີຍ. ນີ້ຍັງບໍ່ໄຫຼເຮືອນນີ້ ເຮົາບໍ່ໄດ້ເຮັດ. ໂດຍ. ນີ້ເຮັດອັນນີ້ແຫຼະ. ມັນແລ້ວແລ້ວ ເຈົ້າກໍຂຸດທາງນັ້ນມາເຂົ້າຕາລ່າງອີກ. ໂດຍ ເຮົາຂຸດມາແຕ່ພຸ້ນເລີຍ. ເຮັດທາງໂລດນີ້. ໃຫ້ມັນໄຫຼລົງນີ້ເນາະ. ນີ້ນ້ຳບໍ່ໄດ້ຢູ່ແລ້ວ. ຊັ້ນມັນຊິອັ່ງຢູ່ນີ້ນະນີ້ ເຫັນບໍ່ນີ້? ອັ່ງເລີຍໄດ໋ນີ້ເນາະ. ໂດຍ. ພຸ້ນແຫຼະ ໃຫ້ມັນແລ້ວມັນຫຍັງພຸ້ນແຫຼະເດີ. ໂດຍ. ເນາະ ທາງເມຍລາວກໍໄຂວ້ນ້ຳຢູ່. ນີ້ແຫຼະທາງນ້ຳໄປນີ້. ໂດຍ ທາງນ້ຳໄປເນາະ. ນີ້ ມັນໄຫຼລົງມາແຕ່ນີ້ແລ້ວນີ້. ໄຫຼແຕ່ມາພີ້ນີ້ເດ້. ເລີຍເນາະ. ນີ້ເຮົາຈອງແຕ່ພຸ້ນເລີຍ ໄປຢູ່ພຸ້ນ. ໂດຍ. ລູກນ້ອຍຫຼິ້ນກໍໄປນີ້. ເອົາ ນີ້ພີ່ນ້ອງເອີຍ ໂອ້ ເບິ່ງງາມເລີຍພີ່ນ້ອງ ເຮືອນລາວ. ໂດຍ. ພໍດີເລີຍ 5 ຄູນ 7 ເນາະ. ໂດຍ. ຄັກເນາະ ບາດນີ້ເນາະ. ໂດຍ. ຄັກ. ເອົາ ຖ້າມີເຮືອນແລ້ວ ລາຍນີ້ບໍ່ໄດ້ດອກ. ໄປຊະເນາະ. ໂດຍ. ພີ່ນ້ອງເອີຍ ມີແຕ່ຄ່ຳນະ ໄປຫາໝ່ອງພັກໝ່ອງເຊົາລະບາດນີ້ ພີ່ນ້ອງເອີຍ ເມື່ອຍແລ້ວພີ່ນ້ອງເອີຍ ມື້ນີ້ເນາະ ຕົກຝົນດິນ ໄປຫາເບິ່ງນົມໃຫ້ຕ້ອນລູກລາວກ່ອນ ພີ່ນ້ອງເອີຍ. ໂດຍ ໂດຍ. ໂດຍ ໂດຍ ເຮັດໄດ້ບາດນີ້ ເຮັດໄດ້ ເຮັດໄດ້ ເອົາປຸ້ນມັນເບິ່ງ. ບໍ່ ອັນນີ້ເດ້ ຫຍັງ ອັນນີ້ ໂດຍ. ເຮັດໄດ້ ເອົາ ເຮັດ ເອົານົມໄປລູກເຈົ້າໄປ. ໂດຍ. ຄັກກະດີປະຕູເນາະ. ໂດຍ. ສອນໄດ້ໄຫນ ໄດ້ໃນນັ້ນໄດ້ນີ້ນະ. ໂດຍ. ມາ ເອົາ ຕ້ອນລູກເດີ. ໂດຍ. ຕ້ອນລູກເຈົ້າ. ໂດຍ. ແລະລູກກະສອນ ບອກສອນເພິ່ນໃຫ້ ໂດຍ ວຽກເຮັດງານຊ່ອຍເດີ ລູກຊາຍໃຫຍ່ແລ້ວ. ໂດຍ. ເດີ. ນີ້ແຫຼະ ໝົດມື້ມັນປະ ບໍ່ໄດ້ປະ ເຮັດວຽກເຮັດງານເນາະ ກັບພໍ່ໄຊຊ່ອຍ. ມີຫຍັງກໍຊ່ອຍກັນ. ໂດຍ. ເນາະ ແບກຫຍັງກໍຊ່ອຍກັນຫັ້ນແຫຼະ. ໂດຍ. ສອນເອົາເດີ. ໂດຍ. ໄປ ຈະໄປປະເດີ ມື້ອື່ນຈັ່ງວ່າກັນໃໝ່. ໂດຍ ໂດຍ ໂດຍ. ພໍ້ກັນໃໝ່. ໄປ ສະບາຍດີເດີ. ຫາເງິນຫາຄຳຕະຫຼອດປອດໄພເດີ ລວຍ. ໂດຍ ໂດຍ. ສາທຸ. ສາທຸ. ມາເອົາໝາກນີ້ມາກ່ອນນີ້. ນີ້ໆ ໝາກນ້ອຍໆນີ້ ໄປເນາະ. ໂດຍ. ຝົນຕົກຝົນດິນ. ໄປຊະພີ່ນ້ອງເອີຍເນາະ ມີແຕ່ລ່ຳລາເລີຍເດີ ຟ້າຝົນຊິລົງມາອີກແລ້ວພຸ້ນ ຄຶ້ມໆມາອີກເນາະ. ໄປ ສຳລັບຄລິບນີ້ ບ່າວບຸນກໍລ່ຳລາກ່ອນ ພົບເຈີກັນໃໝ່ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເອີຍເນາະ. ໄປ ໄປແລ້ວ ຝົນຊິລົງແລ້ວພີ່ນ້ອງ ສະບາຍດີ. ໄປ ແລ່ປີ້ໆມາອີກແລ້ວເນາະ ຕົກເບິດຄືນແລ້ວມື້ນີ້ພີ່ນ້ອງເອີຍ ໄປ.